ຈົ້າໜ້າທີ່ພາສີກວດຍຶດຢາເສບຕິດປະເພດເຮໂຣອິນ 8 ກິໂລກຣາມ ທີ່ສະໜາມບິນສາກົນວັດໄຕ ພ້ອມດ້ວຍຜູ້ຕ້ອງຫາເປັນຄົນໄຕ້ຫວັນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບເຈົ້າໜ້າທີ່ພາສີກວດຍຶດຢາເສບຕິດປະເພດເຮໂຣອິນ 8 ກິໂລກຣາມ ທີ່ສະໜາມບິນສາກົນວັດໄຕ ພ້ອມດ້ວຍຜູ້ຕ້ອງຫາເນາະ ກໍຄືເປັນຊາວໄຕ້ຫວັນ. ໃນດ້ານຂອງຂ່າວໄດ້ມາຈາກກະຊວງການເງິນ. ໃນວັນທີ 6 ທັນວາ ປີ 2025 ໃນເວລາ 19 ໂມງ 30 ນາທີ, ເຈົ້າໜ້າທີ່ພະແນກສອບສວນສືບສວນ ແລະ ກະປາບປາມການຄ້າຂາຍເຖື່ອນ ໄດ້ເຂົ້າຮ່ວມສົມທົບກັບເຈົ້າໜ້າທີ່ພາສີປະຈຳດ່ານສາກົນສະໜາມບິນວັດໄຕ, ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າອອກເມືອງ ແລະ ກະພາກສ່ວນເອັກສະເຣຂອງສະໜາມບິນສາກົນວັດໄຕ ອາຄານສາກົນ ໄດ້ພ້ອມກັນເຂົ້າກວດກາກະເປົາເດີນທາງຂອງຄົນສັນຊາດໄຕ້ຫວັນ ອາຍຸ 42 ປີ ເປັນເພດຊາຍ ທີ່ສົງໄສວ່າມີສານເສບຕິດຊຸກເຊື່ອງໄວ້ໃນກະເປົາເດີນທາງ. ຜ່ານການກວດກາຕົວຈິງພົບເຫັນວ່າມີຢາເສບຕິດປະເພດເຮໂຣອິນນ້ຳໜັກ 8 ກິໂລກຣາມ ໄດ້ຊຸກເຊື່ອງໃສ່ກະເປົາເດີນທາງ ທີ່ກຽມຈະເດີນທາງອອກໄປປະເທດໄຕ້ຫວັນ. ດັ່ງນັ້ນ, ເຈົ້າໜ້າທີ່ພາສີຈຶ່ງໄດ້ສືບສວນ ແລະ ກະສອບສວນເອົາຄຳໃຫ້ການເບື້ອງຕົ້ນ ພ້ອມກັບເຮັດບົດບັນທຶກ ແລະ ກະຍຶດຂອງກາງ ແລ້ວສົ່ງມອບຄະດີດັ່ງກ່າວ ພ້ອມຂອງກາງ ແລະ ກະຜູ້ຕ້ອງຫາໃຫ້ກັບເຈົ້າໜ້າທີ່ຕຳຫຼວດ ກົມສະກັດກັ້ນ ແລະ ກະຕ້ານຢາເສບຕິດ 303 ເພື່ອນຳໄປດຳເນີນຄະດີຕາມຂະບວນການຍຸຕິທຳຂອງ ສປປ ລາວ ຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວເນາະ ທີ່ວ່າເກີດຂຶ້ນໃນມື້ກ່ອນນີ້ເນາະ ເຊິ່ງວ່າເຮົາກໍນຳສະເໜີຂ່າວໄປແລ້ວທາງແຟນເພຈ ແຕ່ວ່າທາງຊ່ອງຢູທູບນີ້ເຮົາກໍເອົາລົງເນາະ. ກໍຄືຄະດີແບບນີ້ມັນເກີດຂຶ້ນທຸກໆເດືອນ, ແຕ່ລະເດືອນກໍມີຮອດສອງສາມເຄສ, ບາງທີກໍຮອດຫ້າເຄສສຳລັບບາງເດືອນ, ແຕ່ວ່າສຳລັບເດືອນນີ້ກໍຄືຫາກໍມີເປັນເຄສທຳອິດໃນລັກສະນະດຽວກັນ, ກໍຄືບໍ່ຮູ້ວ່າເຂົາເຈົ້າຄິດຫຍັງຢູ່ ຈຶ່ງພາກັນເຂົ້າມາຂົນເອົາຢາເສບຕິດຜ່ານດ່ານສາກົນທີ່ມີເຄື່ອງເອັກສະເຣທີ່ທັນສະໄໝເນາະ, ເຊິ່ງວ່າແຕ່ລະລາຍກໍບໍ່ລອດທີ່ວ່າຜ່ານມາເນາະ, ກໍຄືຮູບການລຳລຽງ ຫຼືວ່າການຊຸກເຊື່ອງອຳພາງ ກໍແບບດຽວກັນ, ກໍຄືໃສ່ຜະລິດຕະພັນ ຫຼືວ່າແພັກເກດຈິງຕົວອື່ນທີ່ເປັນສິນຄ້າອື່ນ ແລ້ວກໍເອົາຢາເສບຕິດຍັດໃສ່ໃນເນາະ, ກໍປ່ຽນແພັກເກດຈິງຊື່ໆ ແຕ່ສຸດທ້າຍກໍບໍ່ລອດ, ຊິຊຸກເຊື່ອງແນວໃດກໍບໍ່ລອດເນາະ, ຜ່ານມາກໍບໍ່ລອດຄືກັນເນາະ. ອັນນີ້ກໍບໍ່ຮູ້ວ່າເຂົາເຈົ້າຄິດແນວໃດ, ໂດຍສະເພາະຄົນຕ່າງຊາດນີ້ແຫຼະ ມັກເຂົ້າມາເອົາສິນຄ້າທີ່ເປັນຢາເສບຕິດໃນບ້ານເຮົາ ແລ້ວກໍອອກທາງດ່ານສາກົນ ເຊິ່ງມັນມີເຄື່ອງເອັກສະເຣ ເຊິ່ງວ່າມັນຍາກທີ່ຈະຜ່ານໄດ້ເນາະ. ແລະ ບັດນີ້ມາຕໍ່ອີກຂ່າວໜຶ່ງ ກໍຄື ປກສ ແຂວງຫຼວງນ້ຳທາ ໄດ້ເຮັດບົດບັນທຶກສຶກສາອົບຮົມໄວໜຸ່ມທີ່ວ່າມົ້ວສຸມໃນການດື່ມນ້ຳກະທ່ອມຈຳນວນຫົກຄົນ, ເຊິ່ງວ່າເນື້ອໃນຂອງຂ່າວໄດ້ມາຈາກແຟນເພຈໜັງສືພິມລາວພັດທະນາ. ປກສ ແຂວງຫຼວງນ້ຳທາ ລາຍງານໃນວັນທີ 4 ທັນວາ ປີ 2025 ໜ່ວຍງານສະກັດກັ້ນ ແລະ ກະຕ້ານຢາເສບຕິດ ພະແນກຕຳຫຼວດ ປກສ ເມືອງຫຼວງນ້ຳທາ ໄດ້ນຳເອົາກຸ່ມໄວລຸ້ນມົ້ວສຸມດື່ມນ້ຳກະທ່ອມຈຳນວນຫົກຄົນ ມາສຶກສາອົບຮົມຢູ່ກອງບັນຊາການ ປກສ ເມືອງຫຼວງນ້ຳທາ, ມີພົນໂທ ຄຳພິນ ລໍແສງເພັດ ຮອງຫົວໜ້າພະແນກ ປກສ ເມືອງຫຼວງນ້ຳທາ, ພະນັກງານທີ່ກ່ຽວຂ້ອງ ພ້ອມດ້ວຍຜູ້ປົກຄອງ ແລະ ກະພວກທີ່ວ່າມົ້ວສຸມເຂົ້າຮ່ວມ. ຮ້ອຍໂທ ລີທອນ ຕົງວາຍາ ຫົວໜ້າໜ່ວຍງານສະກັດກັ້ນ ແລະ ກະຕ້ານຢາເສບຕິດ ໄດ້ຜ່ານກົດໝາຍບາງມາດຕາທີ່ກ່ຽວຂ້ອງກັບການປູກ ແລະ ກະການຜະລິດ, ການຊົມໃຊ້, ການຄ້າ, ການຂາຍ, ການຈຳໜ່າຍ, ການຂົນສົ່ງ ແລະ ກະມີໄວ້ໃນຄອບຄອງ, ນຳໃຊ້ພືດທີ່ມີສານເສບຕິດ, ສ່ວນປະກອບ, ສານຕັ້ງຕົ້ນຕ່າງໆ ໂດຍບໍ່ໄດ້ຖືກຕ້ອງຕາມກົດໝາຍ. ຈຸດປະສົງກໍເພື່ອກຸ່ມແກ້ງດັ່ງກ່າວຮັບຮູ້ ແລະ ກະເຂົ້າໃຈລະບຽບກົດໝາຍ, ຈຳແນກໄດ້ສິ່ງທີ່ຜິດ ແລະ ຖືກ, ຮັບຮູ້ໄດ້ເຖິງໄພອັນຕະລາຍຂອງນ້ຳກະທ່ອມທີ່ເປັນໄພຮຸກຮານຕໍ່ປະເທດຊາດ ແລະ ກະບ້ານເມືອງ, ພ້ອມທັງອະທິບາຍຜົນຮ້າຍຕໍ່ຢາເສບຕິດໃນແຕ່ລະປະເພດຕ່າງໆ ໃຫ້ກຸ່ມມົ້ວສຸມກະທ່ອມໃນຄັ້ງນີ້ໄດ້ຮັບຮູ້ ແລະ ກະເຂົ້າໃຈ. ຈາກນັ້ນກໍໄດ້ເຮັດບົດບັນທຶກສຶກສາອົບຮົມ ແລະ ກະມອບໃຫ້ພໍ່ແມ່ຜູ້ປົກຄອງນຳໄປສຶກສາອົບຮົມ, ບົ່ມສອນລູກຫຼານຂອງຕົນເອງຢູ່ພາຍໃນຄອບຄົວ ເພື່ອໃຫ້ເຂົາເຈົ້າເປັນຄົນດີຂອງພໍ່ແມ່ ແລະ ກະເປັນຄົນດີຂອງບ້ານເມືອງ ກໍຄືສັງຄົມເນາະ. ອັນນີ້ກໍຄືເລື່ອງລາວຂອງຄົນທີ່ວ່າມົ້ວສຸມເລື່ອງຂອງສິ່ງເສບຕິດ. ເຖິງແມ່ນວ່າກະທ່ອມນີ້ຈະບໍ່ມີໂທດໜັກ, ແຕ່ວ່າກໍເປັນສິ່ງທີ່ຜິດກົດໝາຍເນາະ. ໄວລຸ້ນກັບນ້ຳກະທ່ອມນີ້ເປັນຫຍັງທີ່ແຍກອອກຈາກກັນຍາກ, ເພາະວ່າໃນປັດຈຸບັນຈຸດເລີ່ມຕົ້ນຂອງການເຂົ້າສູ່ວົງການຢາເສບຕິດ ສ່ວນໃຫຍ່ກໍໄວລຸ້ນກໍຈະເລີ່ມທີ່ນ້ຳກະທ່ອມ, ເພາະວ່າມັນລາຄາບໍ່ສູງແດ່ ແລ້ວກະການອອກລິດມັນກໍບໍ່ຮຸນແຮງ ແລ້ວກະມາດຕະການສຳລັບກຸ່ມມົ້ວສຸມມັນກະບໍ່ທັນໄດ້ແບບເປັນຮູບປະທຳ ແບບລົງໂທດແບບຈິງຈັງ, ສ່ວນໃຫຍ່ກໍຈະເປັນການສຶກສາອົບຮົມເທົ່ານັ້ນ ແລ້ວກະຍັງບໍ່ເຫັນມີໂທດຈຳຄຸກ. ແຕ່ຖ້າກໍລະນີແບບວ່າຄ້າຂາຍ ອັນນັ້ນກໍຈະເປັນອີກກໍລະນີໜຶ່ງເນາະ. ອັນນີ້ກໍເປັນຜົນເລື່ອງຂອງການ ອັນນີ້ແຫຼະ ຄຶກຄະນອງໃນກຸ່ມໄວລຸ້ນເນາະ, ກໍຄືຢາກຮູ້ ຢາກເຫັນ ຢາກລອງ ໂດຍສະເພາະໃນເລື່ອງຂອງຢາເສບຕິດ. ບາງຄົນຄິດວ່າກະທ່ອມນີ້ເປັນພືດທົ່ວໄປທີ່ກິນໄດ້, ແຕ່ທີ່ຈິງມັນເປັນພືດທີ່ຈັດຢູ່ໃນບັນຊີຂອງຢາເສບຕິດ ຄ້າຍໆກັບຢາບ້າ, ແຕ່ວ່າໂທດນີ້ອາດຈະບໍ່ສູງເນາະ, ເພາະວ່າສ່ວນໃຫຍ່ກໍຈະມີແຕ່ການສຶກສາອົບຮົມ ແລ້ວກໍບໍ່ມີການຕິດຄຸກ. ແຕ່ຖ້າວ່າຂາຍເປັນອາຊີບແບບນີ້ກໍຕິດຄຸກຢ່າງແນ່ນອນເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາ ຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.